ສະຫວັດດີຄັບ. ສະບາຍດີ ສະຫວັດດີເນາະ. ດຽວມື້ນີ້ເຮົາມາເບິ່ງວິທີການຄຣອບພາບພື້ນຫຼັງອອກເນາະ ແລ້ວກໍຄຣອບເອົາສ່ວນທີ່ວ່າເຮົາຕ້ອງການເນາະ ເພື່ອວ່າໄປເຮັດໃນໂປສເຕີທີ່ໜ້າສົນໃຈເນາະ ໄປໂພສໃນເຟສບຸກ ຫຼື ອື່ນໆ ປະມານນີ້ເນາະ. ດຽວຈະໃຫ້ເບິ່ງວິທີງ່າຍໆນະ ເຮັດຜ່ານໂຟໂຕຊອບກໍແລ້ວກັນເນາະ. ເລີ່ມແລກກໍເຂົ້າໄປທີ່ໂຟໂຕຊອບຄືເກົ່າເນາະ ແຕ່ວ່າແອັດຈະໃຊ້ເປັນເວີຊັນ 2020 ເດີ. ຕອນນີ້ກໍກຳລັງອັດໜ້າຈໍຢູ່ເນາະ ເປັນໂປຣແກຣມໂອຄຳເນາະ. ນີ້ຈະເປັນພາບຕົວຢ່າງເດີເນາະ ແລ້ວແອັດຈະມາເບິ່ງວິທີໃຫ້ເນາະ. ເອົາງ່າຍໆເລີຍເນາະ ເອົາຮູບທີ່ເຮົາແຕ່ງ ຫຼື ຮູບຈາກສະໜາມທີ່ກ່ຽວຂ້ອງກໍໄດ້ເນາະ. ຕົວຢ່າງເຮົາຈະເອົາຜູ້ນີ້ເນາະ ແອັດຈະຂໍລຶບອອກກ່ອນເນາະ. ທີກໍຄືເກົ່ານະ ແອັດຮູບເຂົ້າມາປະມານນີ້. ວິທີຄຣອບກໍງ່າຍໆນະ ຊ່ວງນີ້ກໍວ່າງແດ່ນະ ບໍ່ມີກິລາໜ້າສົນໃຈປານໃດ ກໍບໍ່ສູ້ໄດ້ເຮັດຄລິບປານໃດເນາະ. ເຮົາຢາກໄດ້ຜູ້ນີ້ ວິທີທຳອິດເນາະ ເບສິກ ເບສິກເລີຍ ກໍຈະໃຊ້ເປັນຕົວນີ້ Quick Selection ນະ ແຕ່ມັນຈະໃຊ້ເວລານານໂພດເນາະ ດົນໂພດນະ. Select ເປັນຕົວທຳອິດນະ ແຕ່ວັນນີ້ເຮົາເຮັດວິທີງ່າຍໆເລີຍເນາະ 2025 ແຮ່ງງ່າຍກວ່ານີ້ເນາະ. ຕອນນີ້ເປັນ 2020 ນະ ຈະໃຊ້ເປັນ Select ແລ້ວກໍເຂົ້າໄປທີ່ Subject ມັນຈະໂອໂຕ້ໃຫ້ເລີຍນະ. ສ່ວນເວີຊັນຊື້ເນາະ ມັນຈະງ່າຍກວ່ານີ້ເນາະ ມັນຈະເຮັດງ່າຍໆນະ. ແຕ່ນີ້ມັນເວີຊັນ ເຮົາໃຊ້ເປັນເວີຊັນຟຣີນະ ກໍຈະເຫັນຈຸດນີ້ເນາະ ມັນບໍ່ທັນ Select ໃຫ້ເຮົາ ເຮົາກໍໄປແກ້ເອົາເນາະ. ກໍໄດ້ໃຊ້ຄືເກົ່າເນາະ ໃຊ້ຕົວ Quick Selection Tool ເນາະ ເຂົ້າໄປ ກົດ Alt Delete ນະ ເພື່ອລົບເນາະ. ຖ້າວ່າບໍ່ກົດຈະເປັນບວກ ຖ້າກົດຈະເປັນລົບເນາະ. ສຳລັບຜູ້ໃດທີ່ວ່າມືໃໝ່ນະ ສ່ວນຫຼາຍກໍມືໃໝ່ ແອັດກໍມືໃໝ່ນະ ແຕ່ກໍໃຊ້ມາດົນກໍເລີຍເຂົ້າໃຈນະ ໃນຈຸດທີ່ວ່າສິ່ງຈຳເປັນໃນການໃຊ້ເຮັດອາດເວີກຂອງເຟສບຸກງ່າຍໆເນາະ ອາດຈະບໍ່ແມ່ນມືອາຊີບປານໃດເນາະ ແຕ່ກໍພໍໄປໄດ້ເນາະ. ຈະລົບຈຸດຂາວນີ້ອອກເນາະ ອາດບໍ່ແມ່ນຈຸດໃນໂຕຂອງນັກກິລານະ ປະມານນີ້ນະ ເອົາປະມານນີ້ຊະກ່ອນນະ. ອັນນີ້ກໍຈະເປັນຫຍໍ້ລົງໄປ ເພື່ອໃຫ້ມັນນ້ອຍໆກວ່າເກົ່ານະ ເພື່ອລົບ. ຕົວນີ້ຕ້ອງໃຊ້ຄວາມລະອຽດນະ ຄວາມລະອຽດສູງພໍສົມຄວນ ເພື່ອໃຫ້ຮູບອອກມາງາມນະ. ກໍຂຶ້ນກັບການຖ່າຍນະ ຄັນຖ່າຍຄົມມັນກໍງ່າຍນະ. ຫຼັງຈາກໄດ້ຕົວນີ້ມາ ເຮົາກໍຈະເປັນ Ctrl J ເດີ Ctrl J ຈະເປັນຕົວໃໝ່ເຂົ້າມານີ້ນະ ຈະເປັນເລເຢີໃໝ່ຂຶ້ນມານະ New Layer ຫຼືວ່າເຮົາບໍ່ໃຊ້ Ctrl J ກໍອາດຈະລາກໄປເລີຍກໍໄດ້ເນາະ ລາກໄປເລີຍນະ ແຕ່ມັນຈະບໍ່ນຽນປານໃດນະ. ຈະໃຊ້ເປັນ Ctrl J ເປັນອັນນັ້ນໜ້ອຍໜຶ່ງ ມັນຈະຊ່ວຍແກ້ໃຫ້ໜ້ອຍໜຶ່ງເນາະ AI ມັນຈະຊ່ວຍຈັບໃຫ້ນະ. ຫຼັງຈາກນັ້ນເຮົາມາຊອກບ່ອນວາງນະ ແຕ່ລະຄົນເຮັດຄືກັນນັ້ນແຫຼະນະ ອາດຈະວາງລັກສະນະນີ້ນະ ແລ້ວແຕ່ຄົນມັກນະ. ອາດຈະວາງເປັນເຕັງໜ້າເດ້ ຈະເຕັງໃສ່ໂຕສົ້ມໆ ໂຕເລເຢີໂຕນີ້ຂອງເຮົານະ. ເລເຢີຕ່າງໆ ພື້ນຖານ ຫຼາຍຄົນກໍອາດຈະຮູ້ເຂົ້າໃຈກັນລະນະ ລາກມາໃສ່ເລີຍນະ. ມາປ່ຽນເປັນ Convert Smart Object ກັນເນາະ ເພື່ອວ່າບໍ່ໃຫ້ຮູບມັນແຕກເນາະ ເວລາເຮົາຂະຫຍາຍຂຶ້ນຂະຫຍາຍລົງເນາະ. ຖ້າເຮົາບໍ່ໃສ່ມັນຈະແຕກນະ ປະມານນີ້ເນາະ. ເນາະ ແລ້ວແຕ່ຄົນມັກນະ ອາດຈະຈັບໄປຊ້າຍຂວາກໍໄດ້ນະ. ສ່ວນເງົາຕົວນີ້ກໍເຮັດງ່າຍໆນະ ອາດຈະເຮັດໃຫ້ງ່າຍໆໃຫ້ເບິ່ງຕື່ມເນາະ. ໃສ່ໄປນີ້ ເພີ່ມເລເຢີຂຶ້ນມາເນາະ New Layer ຂຶ້ນມາເນາະ ແລ້ວກໍເຂົ້າໄປທີ່ຕົວນີ້ເນາະ ຈະເປັນ Brush Tool ເນາະ ອາດຈະໃສ່ເປັນຕົວນີ້ ແຕ່ມາແກ້ໄຂຢູ່ນີ້ເນາະ ຈະໃສ່ເປັນໂຕພຸ້ງພິງນີ້ນະ ອາດຈະໃສ່ແປນີ້ເລີຍກໍໄດ້ເນາະ ເປັນຮູບແນວໃດກໍໄດ້ ແລ້ວແຕ່ຄົນມັກເນາະ. ແລ້ວກໍຈະໄດ້ມາປະມານນີ້ ມັນນ້ອຍໂພດເນາະ ຂະຫຍາຍຂຶ້ນມາປະມານນີ້ ກົດໃສ່ເປັນສີດຳນະ ແລ້ວແຕ່ຄວາມເຂັ້ມ ກົດຫຼາຍໆເທື່ອເນາະ ແລ້ວແຕ່ຄົນມັກ ເຮົາມາຂະຫຍາຍເອົາ ຄັນບໍ່ຖືກຕາມສະເປັກເຮົາເນາະ. ປຶບ ນີ້ກໍ ະເປັນ ອັນນີ້ເປັນເງົາຊື່ເນາະ ອາດຈະງໍໜ້ອຍໜຶ່ງກໍໄດ້ເນາະ ເປັນອີກມິຕິໜຶ່ງເນາະ. ອັນນີ້ກໍອາດຈະກາຍເນາະ ປະມານນີ້ນະ ແລ້ວແຕ່ຄົນມັກເນາະ ກໍປະມານນີ້ ງ່າຍໆນະ ເຮັດສັ້ນໆເນາະ ບໍ່ໃຫ້ສັບສົນຫຼາຍ ໃຫ້ຮຽນໄປມື້ລະອັນກໍແລ້ວກັນເນາະ. ອັນນີ້ກໍມາຂຽນຊື່ໃສ່ ແລ້ວແຕ່ເນາະ ກໍໃສ່ເປັນ T ວິທີໃສ່ເທັກ T ເນາະ ກົດໃສ່ ຂຽນໄປ. ຢາກໄດ້ຫຍັງເສີມກໍຊອກໃສ່ນະ ອາດຈະເປັນຊີເກມຊະຕອນນີ້ນະ ຊອກຫາໂລໂກ້ຊີເກມກ່ອນ ໂລໂກ້ຊີເກມມີໄໝເນາະ? ນີ້ເດ້ ຊີເກມໄທແລນນະ ນີ້ມັນຈະເປັນໄຟລ໌ PNG ໃຫ້ເຮົາເລີຍ ແຮ່ງສະບາຍນະ ດຶງໃສ່ເລີຍ ຕຶບ ໂກ້ຊີເກມ. ມັນເປັນເສັ້ນກັນໄປ ຊູມເຂົ້າໄປກ່ອນ ໂກ້ຊີເກມ ໃສ່ໃກ້ໂລໂກ້ສະຫະພັນເລີຍຊະເນາະ ປະມານນີ້ເນາະ. ມັນອາດຈະບໍ່ແຈ້ງປານໃດ ມາເພີ່ມຢູ່ນີ້ເນາະ ກົດສອງເທື່ອນະ ເພີ່ມເງົາໃຫ້ມັນ ເງົາສີຂາວເນຍ ປະມານນີ້ ມັນຈະຊ່ວຍໃຫ້ແຈ້ງຂຶ້ນຫຼາຍຂຶ້ນເນາະ. ກໍປະມານນີ້ເນາະ ເອົາງ່າຍໆເນາະ ແລ້ວກໍເຊບ ເຊບຄືເກົ່າ ແຕ່ລະເປີເຊັນອາດຈະບໍ່ຄືກັນປານໃດເນາະ ໄປແປງເອົາກໍແລ້ວກັນເນາະ. ຄລິບງ່າຍໆເນາະ ແອດຄ້ານຕັດຕໍ່ເນາະ ກໍເລີຍເຮັດຄລິບແບບນີ້ເອົາ ສອນງ່າຍໆ ປະມານ 3-4 ນາທີເນາະ ແຕ່ລະມື້ເນາະ ມື້ໃດວ່າງໆກໍຊິມາເຮັດໃຫ້ເບິ່ງເນາະ ແລ້ວກໍເຊບໄປເນາະ ປຶບ. ບໍ່ໄດ້ເອົາວິຊານະ ແອດເອົາປະສົບການທີ່ເຮັດຜ່ານມານະ ທີ່ຜ່ານມາກໍໄດ້ເຮັດລົງຫຼາຍໆອັນເນາະ ບໍ່ວ່າຈະເປັນເພຈໄອບລັອກນີ້ເນາະ ຕອນນີ້ກໍຮຽນເຮັດເນາະ ເບິ່ງໃນຢູທູບກໍເຮັດເອົາເນາະ ປະມານນີ້ນະ. ຫຼາຍໆຮູບເນາະ ຮູບທີ່ໄດ້ກໍຈະປະມານນີ້ ປະມານນີ້ເນາະ ປຶບນະ. ງ່າຍໆ ສ່ຳນີ້ກ່ອນກໍແລ້ວກັນ.